ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂຸ້ນຂ້ຽວໃນການສ້ອມແປງເສັ້ນທາງເລກທີ 11 ຕອນເໜືອ ກິໂລແມັດທີ 28 ເຂດບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ທີ່ຍຸບຕົວລົງຍາວປະມານ 60 ແມັດ, ກວ້າງ 5 ແມັດ ເນື່ອງຈາກມີຝົນຕົກໜັກຫຼາຍວັນ ແລະ ມີນ້ຳປ່າໄຫຼມາແຕ່ພູພະນັງ ເຮັດໃຫ້ນ້ຳລະບາຍບໍ່ທັນ ຈຶ່ງຊຶມລອດພື້ນ, ບວກກັບລະດັບນ້ຳຂອງທີ່ເພີ່ມຂຶ້ນ ເຮັດໃຫ້ດິນຢູ່ບໍລິເວນດັ່ງກ່າວອີ່ມນ້ຳ ແລະ ເປັນເຫດໃຫ້ເສັ້ນທາງຍຸບຕົວລົງ. ໃນຕອນເຊົ້າຂອງວັນທີ 23 ກັນຍາທີ່ຜ່ານມາ, ເຮັດໃຫ້ມີຄວາມຫຍຸ້ງຍາກໃນການເດີນທາງສັນຈອນໄປມາຂອງຜູ້ຂັບຂີ່, ເຊິ່ງມາຮອດປັດຈຸບັນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກໍໄດ້ສົມທົບກັບບໍລິສັດຮັບເໝົາກໍ່ສ້າງ ລົງສຳຫຼວດຄວາມເສຍຫາຍ ແລະ ໄດ້ວາງແຜນການສ້ອມແປງສຸກເສີນ. ຄາດວ່າຈະໃຊ້ເງິນງົບປະມານຂອງກະຊວງໂຍທາທິການ ແລະ ຂົນສົ່ງເຖິງ 600 ລ້ານກີບ, ເນື່ອງຈາກເສັ້ນທາງດັ່ງກ່າວບໍ່ໄດ້ເປ່ເພຍ້ອນເຕັກນິກ, ແຕ່ເກີດຈາກໄພທຳມະຊາດ ແລະ ບໍ່ໄດ້ຢູ່ໃນໄລຍະຄ້ຳປະກັນຂອງຜູ້ຮັບເໝົາກໍ່ສ້າງ. ພາຍຫຼັງການສ້ອມແປງຄັ້ງນີ້ແລ້ວ, ເມື່ອໝົດລະດູຝົນ, ທາງພາກສ່ວນກ່ຽວຂ້ອງຈະໄດ້ສຳຫຼວດອີກເທື່ອໜຶ່ງ ເພື່ອວາງແຜນສ້ອມແປງ ແລະ ປ້ອງກັນເສັ້ນທາງບໍ່ໃຫ້ເກີດມີການຍຸບຕົວລົງອີກ. ພວກເຮົາຈະມີການເສີມບາທາງເນາະ ເຕີມໃສ່ອີກໄປຫາເບື້ອງຝັ່ງພູເຂົາຫັ້ນເນາະ ປະມານເຕີມອີກ 4 ແມັດ ເພື່ອໃຫ້ລົດໄດ້ສາມາດແລ່ນໄປໂດຍທີ່ບໍ່ໃຫ້ມີຜົນກະທົບຕໍ່ເສັ້ນທາງທີ່ຈະເຈື່ອນລົງຕື່ມຫັ້ນເນາະ. ເຊິ່ງວ່າປັດຈຸບັນນີ້ພວກເຮົາຈະໄດ້ເອົາຫີນມາໃສ່ພື້ນທາງຫັ້ນກ່ອນເນາະ ແລ້ວກໍຈະເສີມດິນເປັນໜ້າທາງໃຫ້ລົດໄດ້ແລ່ນໄປສະດວກ. ສ່ວນສາຍໄຟຟ້າແທບບໍ່ມີບັນຫາຫຍັງເນາະ. ພວກເຮົາຄິດວ່າຫຼັງຈາກແລ້ວນີ້ເພິ່ນຈະຍ້າຍຈາກເສົາໄຟຟ້ານີ້ ຕາມວິຊາການຂອງທາງໄຟຟ້າລາວ ແມ່ນເພິ່ນຈະສົ່ງເສົາໄຟຂຶ້ນໄປຢູ່ເບື້ອງພູເນາະ ເບື້ອງພູ ເຮັດໃຫ້ຮັບປະກັນໃນຕໍ່ໜ້າຄືຊິບໍ່ມີບັນຫາໃນການຍຸບໂຕ ການລົ້ມຂອງເສົາຕ່າງໆເນາະ. ອັນນີ້ກໍແມ່ນເສັ້ນທາງດັ່ງກ່າວນີ້ກໍແມ່ນເສັ້ນທາງເລກ 11 ຕອນເໜືອ ຊຶ່ງໄດ້ຮັບທຶນກູ້ຢືມເນາະ ຈາກລັດຖະບານໄທ ຈາກອົງການນິດ້າຫັ້ນ ເຊິ່ງວ່າອັນໂຕນີ້ມັນນອກເໜືອຂອງໃນຊ່ວງຄ້ຳປະກັນເພິ່ນເນາະ ເພາະວ່າມັນເປັນວຽກທີ່ເກີດຂຶ້ນຈາກໄພທຳມະຊາດ ບໍ່ແມ່ນເກີດຂຶ້ນຈາກບໍລິສັດຮັບເໝົາ ເຊິ່ງວ່າເພິ່ນກໍໄດ້ມີແຜນທີ່ຈະສ້ອມແປງໃນຈຸດນ້ອຍໆຢູ່ເຈັດແປດຈຸດເນາະ ທີ່ຕາມກວດກາໃນກ່ອນໝົດຊ່ວງຄ້ຳປະກັນຫັ້ນ ແຕ່ວ່າອັນວຽກດັ່ງກ່າວນີ້ມັນນອກເໜືອຈາກວຽກທີ່ມັນເປ່ເພຈາກບໍລິສັດທີ່ເຮັດເນາະ. ໃນການສ້ອມແປງເສັ້ນທາງຄັ້ງນີ້ ແມ່ນຄວາມຮັບຜິດຊອບຂອງບໍລິສັດແສງເພັດກໍ່ສ້າງ, ເຊິ່ງຈະໄດ້ສ້ອມແປງສຸກເສີນເສັ້ນທາງເຂດທີ່ຍຸບຕົວນີ້ ເພື່ອເຮັດໃຫ້ການສັນຈອນໄປມາສະດວກສະບາຍ. ທາງບໍລິສັດແມ່ນໄດ້ຂຸ້ນຂ້ຽວເຮັດຕາມເຕັກນິກ, ໂດຍຄາດວ່າຈະສ້ອມແປງເສັ້ນທາງໃຫ້ສຳເລັດພາຍໃນ 1 ອາທິດ. ດັ່ງນັ້ນຈຶ່ງຂໍຮຽກຮ້ອງບັນດາຜູ້ທີ່ສັນຈອນໄປມາ ຄວນມີຄວາມລະມັດລະວັງ, ຄ່ອຍໄປຄ່ອຍມາ, ເພາະສ່ຽງທີ່ຈະເກີດອຸບັດຕິເຫດ, ແຕ່ປັດຈຸບັນກໍແມ່ນສາມາດສັນຈອນໄປມາໄດ້ຕາມປົກກະຕິ. ຂ້າພະເຈົ້າໃນນາມເຈົ້າຂອງບໍລິສັດ, ບໍລິສັດແສງເພັດກໍ່ສ້າງຂົວທາງເນາະ, ຊຶ່ງໄດ້ມາແກ້ໄຂວຽກສຸກເສີນທີ່ເກີດຂຶ້ນໃນກິໂລແມັດທີ 24 ຊຶ່ງເປັນອຸບັດຕິເຫດຂອງເສັ້ນທາງແບບສຸກເສີນ. ສະນັ້ນ ທາງພະແນກ ຍທຂ ນະຄອນຫຼວງເຮົາໄດ້ແນະນຳໃຫ້ບໍລິສັດເຮົາເປັນຜູ້ມາແກ້ໄຂບັນຫາດ່ວນ ເພື່ອໃຫ້ການສັນຈອນໄປມາສະດວກສະບາຍ. ສະນັ້ນ ໜ້າວຽກອັນຕົ້ນຕໍອັນສຳຄັນທີ່ສຸດທີ່ວ່າເຮົາມາແກ້ໃນມື້ນີ້ ແມ່ນເຮົາຕ້ອງແກ້ໄຂບັນຫາວ່າບໍ່ໃຫ້ດິນນີ້ເຈື່ອນຕື່ມ ແລະ ເຮົາໄດ້ຖົມດິນແດງປົນຊາຍຮອງພື້ນ ແລ້ວເອົາດິນແດງປົກໜ້າ ເພື່ອໃຫ້ເປັນມຸມພັກ ບໍ່ໃຫ້ດິນນີ້ມີການເຈື່ອນຕື່ມ ໃຫ້ສາມາດລົດມີການສັນຈອນໄປມາໄດ້ສະດວກ ແຕ່ບໍ່ແມ່ນລົດໜັກ ລົດນ້ອຍ. ແຕ່ໃນແຜນຕໍ່ໄປ ເຮົາຈະມີການວາງແຜນ ຈະມີການຖົມດິນຝັ່ງກ້ຳພູ ໂດຍຈະເອົາຫີນເປັນຟິນເຕີ ຈະໃສ່ຫີນເປັນຟິນເຕີແທນທໍ່ລະບາຍນ້ຳ ໃສ່ຫີນລົງກ່ອນ ເພື່ອໃຫ້ນ້ຳສາມາດລອດພື້ນໄດ້ ແລະ ເຮົາໃສ່ດິນປົກໜ້າ. ອັນນີ້ແມ່ນເຕັກນິກຂອງພະແນກເຮົາແນະນຳມາ ເຮົາຕ້ອງປະຕິບັດຕາມເນາະ ແລະ ໃຫ້ລົດສາມາດສັນຈອນໄປໃນຝັ່ງພູ ແລະ ເພື່ອໃຫ້ໄດ້ສະດວກ ແລະ ເຮົາຈັ່ງຄ່ອຍວາງແຜນແກ້ໄຂໃນອະນາຄົດວ່າຈະກໍ່ສ້າງໃຫ້ໝັ້ນຄົງຖາວອນເລີຍເນາະ. ສະນັ້ນ ການຄາດໝາຍຂອງບໍລິສັດເຮົາຈະເຮັດໃຫ້ວຽກງານນີ້ໃຫ້ສຳເລັດນີ້ ເຮົາຈະໃຫ້ສຳເລັດໄວທີ່ສຸດພາຍໃນ 1 ອາທິດ ໃຫ້ໄດ້ຕາມແຜນ. ຖ້າຟ້າຝົນຕົກກະຢ່າ ຫຼືບໍ່ຕົກກະຢ່າ ເຮົາຕ້ອງເຮັດໃຫ້ໄດ້ ເພາະວ່າວັດສະດຸເຮົາກໍຢູ່ໃກ້ໆ ເຮົາສາມາດແກ້ໄຂໄດ້.